ຊ່ອຍນ້ອງແຕ່ງ ຂໍໃຫ້ໄດ້ເມຍ ເມຍຜູ້ຮູ້ ຊູ້ຜູ້ງາມ. ໄປ ໃຫ້ໄດ້ເມຍຜູ້ງາມ. ເອີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສຸຂະພາບແຂງແຮງ. ທີ່ມີຕໍ່ໄປ ລ່ຳລວຍເງິນທອງ ລ່ຳລວຍເງິນທອງ ແມ່ນແລ້ວເນາະ ໄຫວໄໝ? ເງິນໄຫຼນອງ ເງິນໄຫຼນອງ ທອງໄຫຼມາ ທອງໄຫຼມາພຸ້ນແຫຼະ. ຊິໃສ່ເສື້ອໃໝ່ເສື້ອເກົ່າກໍຄືເກົ່າ ຖ້າເຈົ້າຂອງບໍ່ສະອາດ. ຄົນບໍ່ງາມ. ອັນນີ້ເຫັນເຂົາເວົ້າເລີຍ ຄົນງາມໃສ່ເສື້ອໃໝ່ແຮ່ງງາມກວ່າເກົ່າ. ປາດໂທ້ ຄືແອອັດແທ້ວ່າບັດນີ້. ເອີ ຊິລຸກຂຶ້ນກໍຍາກ ຊິນັ່ງກໍລຳບາກ ຊິນອນກໍແຮ່ງບໍ່ໄດ້. ເອົາ ເຮົາວ່າ ຂ້ອຍຈົ່ມໄປຈົ່ມມາເພິ່ນ ຜູ້ ໄມ້ທ່ອນໃຫຍ່ເພິ່ນ. ເອີ ບັນຫາຄັນໄມ້ຄົດນີ້ມັນຊິເປັນຈັ່ງຊີ້ໄປພີ່ນ້ອງ ມັນຊິເຕັມໄວແລ້ວຊິບໍ່ໄດ້ຖ່ານເນາະ. ໂອ້ຍ ເອີ ອັນນີ້ມັນເປັນງົກໆງໍໆ ຊິຕັ້ງກໍຍາກບັດນີ້. ມາຕໍ່ຊີວິດຂອງບ່າວນ້ອງແຕງ ໃຫ້ພີ່ນ້ອງ ບໍ່ແມ່ນບ່າວແຕງ ນ້ອງແຕງ ວິທີເອົາລົງ ວິທີເອົາ ຟືນເອົາລົງເຕົາ. ເອີ ວິທີເອົາຟືນເອົາລົງເຕົາ ເວົ້າຜິດເວົ້າຖືກ ມັນໜາວແຮງນີ້ແຫຼະ. ເພິ່ນກໍຄຸລົງຄຸລົງເລີຍເດ້ພີ່ນ້ອງ ເຄີຍເຫັນເພິ່ນເອົາລົງຈັກເທື່ອ ບໍ່ເຄີຍເຫັນວິທີເພິ່ນເອົາລົງ ເຫັນແຕ່ຕອນເປັນຄວັນຕວດໆແລ້ວ. ເພິ່ນວ່າມື້ນີ້ຕ້ອງໄດ້ຈູດ ມື້ແລງນີ້ຕ້ອງໄດ້ໄໝ້ເບິດນະ. ມື້ອື່ນມື້ຮືນີ້ຕ້ອງໄດ້ເອົາອອກມາແລ້ວ ດ່ວນຕອນນີ້ ຫາເງິນຮັກສາລູກນ້ອຍ. ນ້ອງຄຳຕາເປັນໄອຫຼາຍ ຫາເງິນກໍຊິບໍ່ທັນ ນ້ອງແຕງວ່າ ໂອ້ ເບິ່ງມັນໄຫ້ນັ້ນ. ນີ້ແມ່ນ ລູກນ້ອຍໄຫ້ເດ້ພີ່ນ້ອງ ຄຳຕາເປັນໄອວ່າຊັ້ນ ໄປຫາໝໍຫຼາຍວັນແລ້ວ ວານນີ້ກໍໄປ ມື້ຊືນນີ້ກໍໄປ. ຄັນບໍ່ມີພໍ່ຂະຫຍັນແບບນີ້ນີ້ ໂອ້ຍ ຕາຍວ່ານະ. ໃຄແຕ່ວ່າພໍ່ເພິ່ນຂະຫຍັນ ຄຳຕາກໍໄປໂຮງໝໍ ໂຮງໝໍກໍໄຄແດ່ ພໍໄດ້ ຊື້ນ້ຳມັນ ນ້ຳມັນ ຊື້ນ້ຳໝອກນ້ຳມັນ ຊື້ຢອກຊື້ຢາ ເທົ່ານັ້ນເລີຍ. ອົດເອົາ ຈັ່ງໃດກໍລູກ ສ່ຳລູກຊິໃຫຍ່. ໂອ້ ກໍຊິອົດຢ່າງດຽວເດ້ເນາະ. ໂດຍ ອີກ ເອີ ກໍຊິແມ່ນຢູ່ເດ້ເນາະ ໂຕນີ້ເນາະ. ໂດຍ ໂອ້ ຖິ້ມໃສ່ ຖິ້ມໃສ່ເລີຍເນາະ. ເອີ ໃຫ້ມັນລະອາຍຊະກ່ອນນະ ແລ້ວຄ່ອຍຕັ້ງບໍ່? ໂດຍ ຂ້ອຍຄິດວ່າຕັ້ງຕັ້ງແຕ່ຢູ່ລຸ່ມ ເອີ ຈັ່ງ ນັ້ນແລ້ວ ຖ້າທີ່ຊິໄປຕັ້ງແບບນັ້ນເນາະ. ຄືບໍ່ແມ່ນຊິໄປປະດັບດອກວ່າເນາະ. ຈຸດປະສົງຂອງມັນ ຈຸດໝາຍເຮົາກໍຄືໃຫ້ມັນໄໝ້ຊື່ໆເນາະ. ເອີ ບໍ່ແມ່ນວ່າຊິໃຫ້ມັນໄໝ້ແລ້ວແມ່ນ ໂອ້ ໃຫ້ມັນງາມ ບໍ່ແມ່ນມີຜູ້ໃດມາແຍ່ງດອກເນາະ. ເອີ ໂຕນີ້ແນ່ນອນ. ຈຸດໝາຍຂອງເຮົາກໍຄືໃຫ້ມັນໄໝ້ເປັນຖ່ານອອກມາ ແຕ່ວ່າຕັ້ງກໍຈັກໜ່ອຍເພິ່ນຊິຕັ້ງມັນນະ ຕັ້ງໃຫ້ມັນລຽງ ໃຫ້ມັນສັ້ນ ໆ ອອກມາ ຄ່ອຍໆແຍ່ເຂົ້າ. ເຫັນເຂົາເຈົ້າວ່າ ເອີ ຕອນນີ້ຫັ້ນເອົາໂຕສັ້ນເຂົ້າກ່ອນເພິ່ນວ່າ ຈັກໜ່ອຍຈັ່ງຊິເອົາໂຕຍາວ. ເຮັດແຮງກໍບໍ່ໄດ້ ຢ້ານອັນນັ້ນຄຸອີກ ເອົ້າ ເຕົາຄຸ. ເອີ ຕຳແຮງກໍຢ້ານເຕົາຄຸ. ເອີ ຖ່ານຄຸ. ເອີ ຢ້ານ ບໍ່ແມ່ນຖ່ານຄຸ ຢ້ານເຕົາຄຸ. ຄຸນີ້ມັນແມ່ນຊິກໍ່ງ່າຍເດ້ເນາະ. ໂອ້ຍ ໄປລູບຂີ້ລິນດິນອີກແລ້ວບັດນີ້ ເພື່ອຊິອັນນັ້ນ ມີດນີ້ບໍ່? ເອີ ຕ້ອງໄດ້ປິດດັງໄວ້ເພື່ອພີ່ນ້ອງ ເພາະວ່າແກັດຂອງຖ່ານມັນຄືວ່າອັນຕະລາຍຢູ່ເດ້ ເຂົ້າດັງເຂົ້າອັນນີ້ ຫ້ວຍ ມື້ນີ້ແບບວ່າ ຂອງມັນບໍ່? ເອີ ມື້ນີ້ນ້ອງແຕງເພິ່ນແບບວ່າບໍ່ມີໜາວເລີຍນະ ຟ້າວຢາກໃຫ້ໄດ້ເຕົາໜຶ່ງ ສະແດງວ່າເຄິກມາຫຼາຍມື້ເນາະ. ໂດຍ ເອີ ເຄິກກໍຄືຕິດທຸລະມາຫຼາຍມື້ ໃຫ້ພີ່ນ້ອງ ຈົນບໍ່ໄດ້ເຮັດ. ປົກກະຕິຕິດຕໍ່ ຕິດຕໍ່ແລ້ວໄດ້ເຫັນເພິ່ນຈູດ. ເອົ້າ ຊ່ວງນີ້ໂອກາດເຂົາ ໂອ້ ເພິ່ນເຂົ້າໄປຕິດຕັ້ງລະບົບ ລະບົບໄຟແລ້ວ. ໂອ້ ລຽງຈັ່ງຊັ້ນເນາະ. ເອົ້າ ອາໂຢ ຫາໃໝ່ນີ້. ອຸດສ່າວ່າຄ່ອຍເຮັດເດ້. ເຍາະໄຟ ບ່ອນນັ້ນຕ້ອງເອົາພື້ນນ້ອຍເນາະ ເພື່ອ ໄດ້ໃຫຍ່ນະ ສົມມຸດວ່າມັນໃຫຍ່ກໍຕາມ. ນີ້ມັນສັ້ນໆ ອັນນີ້ມັນບໍ່ມີພື້ນ ພື້ນຕາຍນີ້ ພື້ນມີແຕ່ເປັນ ໂອ້ ໄມ້ດິບ. ຄິດວ່າໝ່ອງນັ້ນເອົາໄວ້ອ້ອຍ ໃຫ້ມັນ ຕິດໄຟ. ກິ່ນມັນແຮງເດ້ພີ່ນ້ອງເນາະ. ໂດຍ ກິ່ນມັນແບບວ່າ ໂຕ ຫາຍໃຈຍາກຢູ່ເດີ ຂະໜາດເຮົາຢູ່ທາງນອກນີ້ ກິ່ນມັນອອກມາແບບ ຈັກຈັ່ງໃດລະ ກິ່ນມັນ ກິ່ນເປັນແກັສ. ຈັ່ງຊີ້ແຫຼະ ອັນ ເຫັນຜູ້ເຖົ້າດອກວ່າ ເຂົາມຸດເຂົ້າໄປເອົາໄຟ ໄປເອົາຖ່ານນີ້ແຫຼະ ສະຫຼົບຄາທີ່ເລີຍ. ແມ່ນ ແມ່ນບໍ່? ໂດຍ ມີຢູ່ເດເນາະ. ຄົນເຮົາກໍບໍ່ໄດ້ເຖົ້າກໍຍັງສະຫຼົບຢູ່. ມັນຫາຍໃຈຍາກເນາະ. ເຮົາຊິວ່າເຂົາເຮັດເຕົາໃຫຍ່ນີ້ ເຕົາລອຍຢູ່ນີ້. ໂອ້ ໂອ້ຍ ຕ້ອງມຸດເຂົ້າເດ້ເນາະ. ເອົາແຫຼະ ມຸດເຂົ້າແລ້ວ ຫ້ວຍ ຫາຍໃຈຍາກ ຍາກເລີຍ ກະ ທັງສຸດມາດຽວນີ້ມັນແດດແຮງເນາະ. ເຈົ້າກຳລັງເລີ່ມເຮັດ. ໂອ້ ມັນເມື່ອຍເນາະ. ແດດກໍແຮງ ເຈົ້າກໍເຮັດແຮງອີກບາດນີ້. ແດດກໍແຮງ ເຈົ້າກໍເມື່ອຍ ເຈົ້າໄປມຸດເອົາອັນນັ້ນອີກ ມັນແຮງຫາຍໃຈຍາກ. ໄຟກໍຍັງບໍ່ທັນຕາຍຊ້ຳເນາະ. ໄຟຍັງລຸກ ເຈົ້າຕາຍ. ໂອ້ ໄຟຍັງບໍ່ທັນມອດຄັກນີ້ ຫ້າມເຂົ້າໄປເນາະ. ບາດນີ້ ໂອ້ ກຳລັງເຈາະ ບາດນີ້ໄຟກໍເລີ່ມແລ້ວ ບາດນີ້ ມັນເລີ່ມຊິຕິດເຂົ້າ ຕິດເຂົ້າແຮງໆ ເຈົ້າກໍເປັນລົມເລີຍ. ໜັກໄດ໋ ເຮັດແນວມື້ນີ້ໜັກເລີຍເນາະ. ຄັນບໍ່ໃຫ້ໄຟມັນດັບສະໜິດ ໃຫ້ມັນດັບສະໜິດນະ ບໍ່ໃຫ້ມີອາຍຄວັນ ອາຍຄວັນ ອາຍໄຟໂລດ ອັນນີ້ມັນຄວັນນະ. ກຳລັງລຸກລຸກໆເລີຍນະ ມັນທຳມະດາລະໄຟເຕົາໃຫຍ່ນີ້ ມັນຄືເຂົາຈູດນີ້ ແຮງນະ. ເຈົ້າບໍ່ລົມຈັ່ງໃດມື້ນີ້ ເຈົ້າກໍເປັນລົມ ເປັນລົມນະ. ຄວັນໄຟນີ້ ຈົນຊິລົມນະ ແຮງອີ່ຫຼີນະ. ຄືໄຟທຳມະດານີ້. ແມ່ນບໍ່? ແມ່ນລະ ຫາຍໃຈຍາກ ຫາຍໃຈຍາກ. ຂະໜາດສ່ຳນີ້ຂ້ອຍກໍຍັງ ຍາມລົມພັດອອກມານີ້ ຂ້ອຍກໍຮູ້ສຶກກິ່ນມັນຢາກຫາຍໃຈຍາກຢູ່. ໂອ້ ເພິ່ນລຽງຈັ່ງຊີ້ເດີ ພໍ່ແມ່ພີ່ນ້ອງ ເບິ່ງເອົານະ ວ່າວິຖີຊີວິດຂອງນ້ອງແຕງ ເຮັດມານີ້ເກືອບຫຼາຍປີເຕີບ ຕັ້ງແຕ່ສ້າງຄອບຄົວມາແລ້ວເນາະ. ໂດຍ ເຮັດອັນນີ້ເປັນອາຊີບຫຼັກ ຍາມບໍ່ໄດ້ເຮັດນາ ນອກຈາກເຮັດນາກໍເຮັດຕົວອື່ນ. ຜູ້ໃດໄດ້ຜົວດີແບບນີ້ ຖືວ່າເປັນລາບອັນປະເສີດ, ແຕ່ໄດ້ຜົວຂີ້ຄ້ານກໍເປັນຄວາມຊວຍ ອັນແບບວ່າຫາທີ່ອື່ນບໍ່ໄດ້ແລ້ວ. ບໍ່ ອັນນີ້ກໍຍັງໄປວ່າຫາຄວາມດີກໍຍັງຄວາມຍາກຄືເກົ່າ. ແບບນີ້ຖືວ່າຫາຍາກແລ້ວ ຜູ້ໃດໄດ້ຜົວແບບນີ້ ຫາຍາກ ບໍ່ໄດ້ເງິນຄືເກົ່າ. ເພື່ອເຮັດໄປກໍເພື່ອລູກເພື່ອເມຍ. ເພື່ອປາກເຈົ້າຂອງ ເພື່ອປາກເພື່ອທ້ອງເຈົ້າຂອງແຫຼະເນາະ. ໂຕນີ້ມັນແມ່ນບໍ່ເພື່ອລູກເພື່ອຫຼານ ບໍ່ແມ່ນ. ເພື່ອເຈົ້າຂອງ ປາກເຈົ້າຂອງ ທ້ອງເຈົ້າຂອງ. ຊິອຶດຕໍ່ນະ ແນວມັນຊິອີ່ມປອງເນາະ. ເຮັດເອົາ ໂອ້ຍ ຄືວ່າລ້ຽງປາກໃນລ້ຽງຍາກນະ. ລ້ຽງປາກບໍ່ລ້ຽງທ້ອງຫລອກ. ອັນນີ້ລະພໍລີ ແມ່ນຂວາງດີລະ. ເບິ່ງ ຊ່ອຍນ້ອງແຕງກ່ອນ ເພື່ອເປັນກຳລັງໃຈ ເພື່ອເປັນກຳລັງໃຈ. ເອົາ ຊ່ອຍນ້ອງແຕງ ຂໍໃຫ້ໄດ້ເມຍ ເມຍຜູ້ຮູ້ ຊູ້ຜູ້ງາມ. ໄປ ມາໄດ້ເມຍຜູ້ງາມ. ເອີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ສຸຂະພາບແຂງແຮງ. ທີ່ມີຕໍ່ໄປ ລ່ຳລວຍເງິນທອງ ລ່ຳລວຍເງິນທອງ ແມ່ນແລ້ວເນາະ ໄຫວໄໝ? ເງິນໄຫຼນອງ ເງິນໄຫຼນອງ ທອງໄຫຼມາ ທອງໄຫຼມາພຸ້ນແຫຼະ. ຈັ່ງວ່າເດີ ຊິໄຫຼ ທອງນີ້ຢ້ານບໍ່ໄຫຼເດ້ເນາະ. ເອີ ທອງ ທອງນີ້ຢ້ານບໍ່ໄຫຼ. ຖ້າຜູ້ໃດມີບຸນກໍຍັງບໍ່ມີນະ ເນາະ. ຕົວໜ້ອຍເອົາໄວ້ທາງນີ້ເນາະ. ໂອ້ຍ ຕີນແຮງກວ່າດຸ ບໍ່ມີນະບໍ່. ເອີ ຫຼຽວໄປຫຼຽວມາບໍ່. ໂອ້ຍ ເທື່ອໜ້າກ່ອນເດີ. ດີທີ່ສຸດນີ້ເອົາຕົວຊື່ເນາະ. ເອີ ສົມມຸດວ່າໄມ້ບໍ່ມີຕົວຊື່ ກໍເອົາຕົວບໍ່ໄດ້ຊື່ເອົາໝົດ ຈຳເປັນ. ເອີ ຕົວນັ້ນຕົວຕັດ ຕົວນີ້ຊິຕັດບໍ່? ເອີ ຕົວນີ້ຕັດຍາກ ຕົວນີ້ເອົາໄດ້ ຊື່ບໍ່ຊື່ຈຳເປັນແລ້ວເນາະ ຍັງບໍ່ມີ. ຊື່ບໍ່ມີເນາະ. ຕາມສ່ຳນີ້ພໍດີ. ບໍ່ແນ່ເດ້ ບາງເທື່ອອະນາຄົດຂ້ອຍໄປບໍ່ລອດ ຈອດບໍ່ເຖິງ ຫາເຮັດເຕົາຖ່ານຄືເກົ່າແຫຼະ. ມັນຂະມະເດ້. ຕອນນີ້ເດ້ ເອີ ຕອນນັ້ນເອົາ ເຈົ້າບໍ່ເຮັດກໍບໍ່ໄດ້. ແມ່ນ ເຈົ້າເຮັດກໍບໍ່ໄດ້ຄືເກົ່າ ຊິພໍຢູ່ ແມ່ນບໍ່? ແມ່ນແລ້ວ ຄືວ່າບໍ່ເຮັດກໍໄດ້ ເຮັດກໍໄດ້ ຄັນບໍ່ເຮັດພັດບໍ່ມີກິນ. ເອີ ແບບນັ້ນນະ. ເອີ ຄັນເຮັດກໍໄຄແດ່. ເອີ ຄັນເຮັດກໍໄຄແດ່ຄືເກົ່າ ໄຄກວ່າເນາະ ຢູ່ ເອີ ໄຄກວ່າຢູ່ຊື່ໆ. ແນວນັ້ນນະ ເລື່ອງນີ້ກໍໄດ້ ສຳຄັນເດ້ເນາະ. ບໍ່ເຮັດກໍເຂົາວ່າບໍ່ວ່າແນວໃດ ເຮັດກໍເຂົາວ່າບໍ່ວ່າ. ເຈົ້າໄດ້ກໍດຶງ ເຮັດເຂົາກໍບໍ່ວ່າ ບໍ່ເຮັດເຂົາກໍບໍ່ວ່າ. ເຮັດກໍດີ ບໍ່ເຮັດກໍດີ ເອົາແຫຼະ ເທົ່າໃດວະເຮົາ. ຄັນເຈົ້າຢາກມີເຈົ້າກໍເຮັດເອົາເນາະ. ເຫັນບໍ່ ເຂົາຍ້ອງບໍ່? ບໍ່ ດຽວນີ້ ເຂົາວ່າເຮັດ ຢາກໄດ້ກໍເຮັດເອົາ. ແມ່ນແຫຼະ ຢາກໄດ້ກໍເຮັດເອົາ ບໍ່ໄດ້ກໍ ຢາກໄດ້ກໍຢູ່ຊື່ ໆ ຢາກໄດ້ກໍຢູ່ ເຂົາບໍ່ໄດ້ວ່າ ກໍແມ່ນຄວາມຂາວອັນນີ້. ວ້າ ໃຫຍ່ສ່ຳນີ້ຊິໃສ່ຫຍັງໄດ້? ຕັດເດ້ ບໍ່ໄດ້. ໂອ້ ໃສ່ໂລດແຫຼະ ຕະຫຼອດ ຍັງຄັກເລີຍເນາະ. ມັນຄັກ ມັນມີຫຼາຍເລີຍ ຕັ້ງຖືກເລີຍ ຈຳເປັນແລ້ວເຮີ້ຍ ໃຫຍ່ກວ່ານີ້ເຂົາຍັງໃສ່ເດ້. ບໍ່ ໂອ້ຍ ເພາະວ່ານ້ອຍໂພດອີກ. ໂອ້ ບໍ່ໄດ້ ແຮງ ຕັດນະ ແຮງໃຫຍ່ ແຮງອອກມາແບບ ແຮງຫຼາຍ ແຮງຫຼາຍ. ເອີ ບໍ່ຕ້ອງໄປເກັບນຳ ເກັບອັນນ້ອຍໆເນາະ. ເອີ ແມ່ນ ຕົວນີ້ກໍ ອອກມາບໍລິ ໂອ້ ເປັນເກີເປັນກາບ. ມານີ້ວຽນໄປວຽນມາເດ້. ອັນໃດ? ນີ້ ມາແຕ່ຈູມາທັງຫົວນະ. ໂອ້ຍ ຊຸກໃສ່ຫົວນີ້ ເຕົານີ້ແຕກໝົດ. ເຕົາແຕກ ໂອ້ຍ ເວີຍ ນີ້ເລີຍບໍ່? ເອີ ເພື່ອຊິໄດ້ກໍ່ ເອົາຢູ່ໄດ້ ມັນເຈັບຫົວເລີຍ. ມີແຕ່ເຕົາຖ່ານເຈັບບາດນີ້ ອອກມາຢູ່. ເອົາໄມ້ນີ້ໂລດ ຕີໃຫ້ດູ. ເບິດແລ້ວຕົວນ້ອຍ. ເບິດແລ້ວ ພໍສ່ຳນີ້ກໍຂອບອົກຂອບໃຈຫຼາຍໆແລ້ວ ຄອຍໃຫ້ກຳລັງໃຈອີກ. ສູ້ໆ ສູ້ ໆ ຂໍແຮງອີກ ໂອ້ ໃຫ້ໄດ້ຜູ້ຈົບຜູ້ງາມ ໃຫ້ໄດ້ເມຍຜູ້ຮູ້ ໃຫ້ໄດ້ຊູ້ຜູ້ງາມ ຜູ້ງາມ ນະ ໂອ້ຍ ຕາຍແລ້ວເນາະ. ເອົາແຕ່ເມຍກໍພໍແລ້ວ ຊູ້ນີ້ບໍ່ເອົາແລ້ວ ຫຼາຍໂພດ. ຫຼາຍໂພດບໍ່? ຄືວ່າຈັ່ງຊັ້ນ? ວ່າຊູ້ກໍຄືກິກນັ້ນແຫຼະ ເມຍນ້ອຍໄດ້ຊູ້. ບ້າ ວ່າໄປ ແນວມັນເດ້ ເອົາແຕ່ເມຍກໍພໍ ແນວມັນເດ້ ແນວກໍແນວຢູ່ເນາະ. ເຈັບປະ ໄປເອົາຊູ້ນີ້ຕາຍ ບໍ່ມີແນວລ້ຽງເຂົາແຫຼະ. ມີແຕ່ລູກລ້ຽງເຮົາເດ້ບັດນີ້ບໍ່? ໄດ້ຍິນພໍ່ແມ່ຟັງວ່າ ໂອ້ຍ ເຮົາກໍບໍ່ໄດ້ໃສ່ເສື້ອງາມ ບໍ່ໄດ້ງາມ ລໍແບບນັ້ນ. ສະແດງວ່າຢາກໃສ່ເສື້ອງາມ. ເພິ່ນຢາກຊື້ສົ່ງແຫຼະເດີ ວ່າອັນນີ້ວ່າເຂົາຊື້ໃຫ້ ບໍ່ໄດ້ຊື້ໃຫ້ ເອງ. ເຂົາເວົ້ານ້ອງລາວນີ້ ກໍມີ ໃຄແນ່ເຂົາວ່າເນາະ. ລາວວ່າ ນ້ອງແຕງໃຄແນ່ ດູດີສະອາດ. ນ້ອງແຕງ ລາວວ່າ ເຮົາກໍບໍ່ໄດ້ໃສ່ສອງເສື້ອ ຫຼາຍເພິ່ນ ແບບນັ້ນອີກ. ເພິ່ນວ່າ ເພິ່ນບໍ່ມີເສື້ອສົ່ງງາມໆ ກໍເລີຍບໍ່ງາມຄືເຂົາ. ແບບນັ້ນ ລາວບໍ່ເຂົ້າໃຈເດ້. ລາວບໍ່ເຂົ້າໃຈ ນ້ອງແຕງ ນ້ອງແດງນັ້ນ ລາວເປັນຄົນສະອາດ ວ່າຊັ້ນເຖາະ ເອົາເສື້ອເກົ່າມາໃສ່ກໍງາມຄືເກົ່າ. ລາວວ່າບໍ່ໄດ້ຊື້ເສື້ອໃໝ່ ບໍ່ກ່ຽວກັນດອກເນາະ. ບໍ່ກ່ຽວ ແຕ່ກໍແລ້ວແຕ່ລາວ ລາວວ່າແນວໃດ. ອັນນີ້ມັນກ່ຽວກັບຄວາມສະອາດ ຄວາມສະອາດ ຄວາມດີ ຄວາມງາມ. ຄືກັບນ້ອງລອຍຫັ້ນແຫຼະ. ຄັນສະອາດກໍດູດີ. ຄັນບໍ່ສະອາດ 10 ປີກໍຄືເກົ່າ. ບໍ່ ນີ້ເຂົາວ່າ ເຂົາປຽບທຽບວ່າ ອັນນັ້ນ ຮະ ຄືແນວໃດກໍເຂົາວ່າ ເຮັດຄົນດີ 10 ປີ ເຮັດ 10 ປີກໍບໍ່ລວຍບໍ່? ຄືໜຶ່ງອາດຈະ 3 ປີລ້ານຄືໜຶ່ງນະ. ຄືແບບນັ້ນແຫຼະ ຄືຫານເພິ່ນເວົ້າ ຄືແບບ 3 ປີລ້ານຄືໜຶ່ງ 3 ປີ ໄດ້ໃສ່ເສື້ອໃໝ່ ໄປຊື້ກໍໄດ້ ກໍງາມແລ້ວວ່າ ອ້າວ ໃສ່ເສື້ອໃໝ່ກໍຄືເກົ່າ ຄົນເກົ່າ. ຊິໃສ່ເສື້ອໃໝ່ເສື້ອເກົ່າກໍຄືເກົ່າ ຖ້າເຈົ້າຂອງບໍ່ສະອາດ. ຄົນບໍ່ງາມ. ອັນນີ້ເຫັນເຂົາເວົ້າເລີຍ ຄົນງາມ ໃສ່ເສື້ອໃໝ່ ແຮ່ງງາມກວ່າເກົ່າ. ປາດໂທ້ ຄືແອອັດແທ້ວ່າບັດນີ້. ຊິລຸກຂຶ້ນກໍຍາກ ຊິນັ່ງກໍລຳບາກ ຊິນອນກໍແຮ່ງບໍ່ໄດ້. ເອົາ ເຮົາວ່າ ຂ້ອຍໂຈມໄປໂຈມມາເພິ່ນ ຜູ້ ໄມ້ທ່ອນໃຫຍ່ເພິ່ນ. ບັນຫາຄັນໄມ້ຄົດນີ້ມັນຊິເປັນຈັ່ງຊີ້ໄປພີ່ນ້ອງ ມັນຊິເຕັມໄວແລ້ວຊິບໍ່ໄດ້ຖ່ານເນາະ. ໂອ້ຍ ອັນນີ້ມັນເປັນງອກໆງອໆ ຊິຕັ້ງກໍຍາກບັດນີ້. ເບິ່ງຄືມາດຳເຫຼືອງ. ກໍໃຄແນ່ມັນສູງເດ້. ຢ້ານໝູ່ລົ້ມໄປທາງພຸ້ນກໍເອົາອີກແລ້ວ. ລົ້ມຊື່ໆກໍບໍ່ວ່າ ຢ້ານເຕົາຄຸ ທັບເຈົ້າຂອງອີກ. ຕາຍ. ເອົາກົກຂຶ້ນເອົາປາຍລົງນີ້ບໍ່ກ່ຽວກັນບໍ່ ຫຼືຕ້ອງເອົາປາຍຂຶ້ນຢ່າງດຽວ? ບໍ່ ສົມມຸດວ່າທາງພີ້ເນາະ ທາງເຮົາກໍຂຶ້ນທາງໃຫຍ່. ເອົາຕົວໃຫຍ່ຂຶ້ນ. ເອົາລົງທາງນ້ອຍ ເພື່ອມັນໄໝ້ທາງຫົວມັນນະ. ເທິງນະ ມັນໄໝ້ທາງຕ່ຳນະ. ເພາະວ່າມັນໄໝ້ທາງຫົວກ່ອນ ຈັ່ງມັນລົງທາງຕີນ. ມັນໄໝ້ທາງຫົວກ່ອນ ແລ້ວມັນລົງຕີນ. ມັນນີ້ໄຟຄຸລົງເລີຍ. ບໍ່ແມ່ນ ມັນຊິໄໝ້ທາງຕີນນີ້ບໍ່ໄດ້ນະ. ບໍ່ແມ່ນເນາະ. ບໍ່ ຂ້ອຍຄິດວ່າມັນໄໝ້ຕັ້ງແຕ່ລຸ່ມຂຶ້ນເທິງ. ອໍ ບໍ່ແມ່ນໄປເພິ່ນນະ. ໂອ້ ອັນນີ້ຄືເຄັດລັບຈາກນ້ອງແຕງເພິ່ນບອກ ຂ້ອຍກໍບໍ່ຮູ້ຄືກັນ ຫາກໍຮູ້ຈາກເຈົ້າເທື່ອທຳອິດ. ຖ້າບໍ່ມາມື້ນີ້ຂ້ອຍກໍບໍ່ຮູ້ເດ້ນີ້ ເປັນຄວາມຮູ້ທີ່ຕ້ອງ ເບິ່ງຊະກ່ອນ. ຕ້ອງເບິ່ງໄວ້ວ່າຊັ້ນ. ມັນນີ້ມັນໄໝ້ທາງເທິງກ່ອນ. ຄືມັນໄໝ້ທາງ ເພາະວ່າເຫັນຮູໂຕນີ້ ຄິດວ່າຮູໂຕນີ້ມັນໄໝ້ຈາກລຸ່ມຂຶ້ນເທິງ. ໂອ້ ໄຟໂຕນັ້ນພຸ້ນ ມັນຂຶ້ນພຸ້ນ. ໂອ້ ເພາະວ່າລົມມັນພັດຂຶ້ນເນາະ. ເອີ ລົມມັນເຂົ້າໂຕນີ້ ມັນຂຶ້ນເທິງບາດນີ້. ຄັນສົມມຸດວ່າເຮົາຈະເຈາະທາງດິນທາງລຸ່ມອີກ ມັນມີຫ້ອງຕ່າງຫາກອີກ ເອີ ໄດ້ຢູ່ ມັນໄໝ້. ອັນນີ້ ເອີ ໄຟນັ້ນມັນບໍ່ໄດ້ໄປເດີທາງດິນນະ. ເພາະວ່າລົມມັນເຂົ້າ ມັນກໍປິວຂຶ້ນເທິງເນາະ. ປິວຂຶ້ນເທິງ. ເອີ ຈັ່ງຊັ້ນ ພໍ່ແມ່ພີ່ນ້ອງ ນີ້ຄືເຄັດລັບຂອງນ້ອງແຕງ ວິທີການເຜົາຖ່ານທີ່ຖືກຕ້ອງ. ບ່າວນົງກໍໄດ້ມາ ມາຮຽນຮູ້ວ່າຊັ້ນເຖາະເນາະ ມາຮຽນຮູ້ ເອົາຄວາມຮູ້ນຳເພິ່ນ. ຫາເຖົ້າແກ່ ແກ່ຊະລາ ບໍ່ມີລູກບໍ່ມີເມຍນຳເຂົາ ກໍຊິໄດ້ເຜົາຖ່ານຂາຍນີ້ແຫຼະ. ຕອນນັ້ນຄືເຮົາວ່າອົກຫັກ ອັນມັນມີແຕ່ຕອນອົກຫັກນັ້ນບໍ່ໄດ້ກິນເຂົ້ານະ. ເອີ ຢາປັນຫຼາຍດົນແລ້ວ ຫຼາຍມື້ ເຂົ້າກໍຢາກແລ້ວບັດນີ້ ເວນເຈົ້າ ຄິດວ່າຊິບໍ່ໄດ້ກິນເລີຍ ຕອນອົກຫັກ. ກິນຄືເກົ່າ ວ່າມັນຍັງບໍ່ໄດ້ຕາຍຄືເກົ່າຈ້ະ ຕັ້ງຫຍັງກໍເອົາໂລດ. ຕັ້ງຄວາຍຕັ້ງງົວກໍເຂົາກິນ ກິນຄວາຍກິນງົວ ເວົ້າເລື່ອງຕົວນີ້ອົກຫັກ ເວົ້າເຖິງອະດີດເນາະ. ເວົ້າເຖິງອະດີດ ບໍ່ໄດ້ພົບພໍ້. ຈະເຄີຍອົກຫັກບໍ່ແຕ່ກີ້? ບໍ່ ບໍ່ເຄີຍອົກຫັກ ບໍ່ມັກກໍຢ່າ. ເອີ ເຮົາກໍບໍ່ມັກຄືເກົ່າ. ບໍ່ເຄີຍອົກຫັກ ມັກກໍມັກ ບໍ່ມັກກໍຢ່າຕິ. ເຮົາກໍບໍ່ມັກຄືເກົ່າ ໂຕແບບນັ້ນ ບໍ່ມັກກໍຢ່າ. ມັກກໍເອົາ ບໍ່ມັກກໍເອົາຕິ. ເອົາເລີຍ ເຮົາບໍ່ມັກ ໂຕມັກຜູ້ດຽວ ແມ່ນຜີຟ້າ ເພາະວ່າອັນນີ້ເຂົາບໍ່ມັກ ຂ້ອຍກໍບໍ່ມັກຄືເກົ່າ. ບໍ່ຄືສາວພອນ ມັກເຂົ້າຂ້າງດຽວ ດຽວ. ອ້າວ ນີ້ຊິນີ້ ໃສ່ໄດ້ເລີຍ. ເອົານ້ຳມາ ລາວດູ ມັກໂລດລາວວ່າ ຍາວບໍ່? ຍາວບໍ່? ຄືກັນ ສ່ຳນີ້ພໍດີ ສ່ຳນີ້ຊະ. ອັນນີ້ຕັດໝົດ ນ້ອຍໆ ໃຫຍ່ໆ ກໍຕັດໝົດ. ຈົນເຫຼືອແຕ່ກາງ ເຫຼືອແຕ່ກາງ ນາງຫຼ້າຈັ່ງຄ່ອຍເລັມ. ມາຕັດ ຕັດຊັ້ນ. ເອົາຕົວນີ້ກ່ອນ ເອົາຕົວນີ້ກ່ອນ ນີ້ ຕົວນີ້ກໍຊິພໍດີເກືອບ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກະໄດ້ເຫັນວິທີການຂອງການໃສ່ດົ້ນຟືນເຮັດເຕົາຖ່ານ ກຳລັງຊິແລ້ວແລ້ວ ຂອງນ້ອງແຕງ ກຳລັງຊິແລ້ວແລ້ວເພິ່ນວ່າ ອີກປະມານ 10 ກວ່າທ່ອນກໍເຕັມແລ້ວ ທ່ອນໃຫຍ່ ໆ ແຕ່ປຶກວ່າເຂົ້າຍາກ. ແຕ່ກ່ອນກໍເອົາໃຫຍ່ສ່ຳນີ້ບໍ່ ເຂົ້າບໍ່? ໂອ້ ກວ່ານີ້ກໍເຂົ້າ. ເອີ ແຕ່ກ່ອນໃຫຍ່ກວ່ານີ້ກໍເອົາເຂົ້າໄປແລ້ວ ບໍ່ເຫຼືອ. ໂອ້ ສົມມຸດວ່າເຮົານະເຂົ້າທີແລກນັ້ນງ່າຍເນາະ. ຕອນຂຸດ ຕອນທີ່ລົງມືຕອນທີແລກ ອັນນີ້ມັນມີ ເອີ ມັນມີໂດມແລ້ວເນາະ. ມັນມີຫຼັງຄອກຫຼັງຄາອ້ອມແອ້ມໝົດເລີຍ ເຈົ້າກໍເຂົ້າຍາກ ມັນກໍເລີຍເຂົ້າຍາກ. ບໍ່ຄືແຕ່ກີ້ຕອນແລກໆນີ້ ມັນຍັງບໍ່ທັນໂບກເນາະ. ມັນກໍເລີຍເອົາເຂົ້າງ່າຍ ເຂົ້າກໍງ່າຍ. ໄມ້ໃຫຍ່ກໍງ່າຍ. ຕົວນີ້ມັນຍາກຕິ ສູນແຮງກໍບໍ່ໄດ້ ຢ້ານໝູ່ຄຸລົງ ທັງຄຸ ທັງແຕກ ທັງຫຍັງ ທັງທັບ ຢ້ານຄຸຢ້ານແຕກກໍພໍໂພດ. ຍອມ. ຕົວນີ້ກໍຕັດວັນນີ້ເລີຍ ເອົາລົງເລີຍ. ນີ້ເອົາລົງເລີຍ ຕົວນີ້ດູ ງາມຢູ່ຕົວນີ້ ຊື່ ໂອ້ຍ ງາມ ເບິ່ງເອົາເດີ ຄຳຕາ. ເອີຍ ເອົາໄວ້ນີ້ ຄຳຕາລູກສາວຫຼ້າບັດໃຫຍ່ຂຶ້ນມານີ້ແຫຼະ ພໍທຸກຍາກລຳບາກສ່ຳໃດ ເພື່ອຊິລ້ຽງເຈົ້າໃຫຍ່ເນາະ. ເອີ ວ່າແລ້ວເທື່ອຄຳຕາໃຫຍ່ຂຶ້ນມາເປັນສາວໄປທຳງານເມືອງກຸງ ເອີ ຫຼິ້ນໂທລະສັບໄດ້ເຫັນວິດີໂອພໍ່ເກົ່າໆ ບະ ຢ່າງນ້ອຍລືມຮັດຜ້າ ໂອ້ຍ ອາໂຍ ບໍ່ເວນີ້ບໍ່? ບໍ່ເວນດອກ ຄືຊິບໍ່ເປັນດອກ ຄຳຕາຄຳເຕັມ ວ່າບໍ່ເປັນເດີ ເວົ້າບໍ່ໄດ້ເດ້ເນາະ ອະນາຄົດ ອະນາຄົດ. ບໍ່ແນ່ບໍ່ນອນ. ໃສ່ທາງພຸ້ນ ມາທາງນີ້ບໍ່? ຄ່ອຍກິ້ງເຂົ້າໄປ. ທາງນີ້ມັນສູງ ງາມແດ່. ແຕ່ວ່າໄວ້ທາງໜ້າມັນເຂົ້າຍາກເດ້ທາງໃນ. ຍາກກໍຍາກ ຄ່ອຍ ກໍຄ່ອຍເອົາເຂົ້າໄປ. ຄ່ອຍປ້ອນ ກໍຄ່ອຍປ້ອນເຂົ້າເນາະ. ເອີ ມີແລ້ວ ເຄີຍເຂົ້າດຸໆນັ້ນ ເຈັບບໍ່ດຸ ບໍ່ນ້ອຍກໍ ບໍ່ຫຼາຍກໍນ້ອຍນະ. ເອີ ເຈັບຫຼັງເຈັບແອວນີ້ບໍ່? ບໍ່ ຖືກໄມ້. ເອີ ອ້າວ ກູສະຫຼຸບເອົາຕີນຖີບເສົານີ້ ປ້າດໂທ້ ມັນທັບຂະໜາດໄມ້. ມັນຢູ່ນີ້ແຫຼະ. ບາງເທື່ອກໍເຂົາສົບໄວ້ ມັນໜັກເດ້ ໄມ້ ມັນໄມ້ໃສ່ໃນຫົວນີ້. ເອີ ປ້າ ໄມ້ເຄິ່ງດິບເຄິ່ງຕາຍ ທັບລົງຫົວກໍຫ້ວຍ ນໍລິນຢູ່ເດ້. ອ້າວ ໂອ້ໂຫ ເຫັນຕິ ຖ້າເລື່ອຍເຂົ້າດີໆນີ້ ບະ ຄັກຢູ່ດອກ. ຈັກເຊັດຕິງເພິ່ນກະວ່າຊື້ໃໝ່ ຊື້ແຂ້ວໃໝ່ກໍຄືເກົ່າຢູ່. ເອີ ກໍໃຫ້ເພິ່ນນັ່ງ. ເອົ້າ ມື້ນີ້ກະສ່ຳນີ້ກ່ອນ. ໄດ້ຊ່ອຍເພິ່ນດ້ວຍເຫື່ອດ້ວຍແຮງ ບໍ່ໄດ້ຊ່ອຍດ້ວຍເງິນຄຳດຳແກ້ວ ກໍເລີຍເອົາແຮງມາຊ່ອຍເພິ່ນແທ້ພີ່ນ້ອງ. ຂອບໃຈຫຼາຍໆ. ເອີ ຢູ່ດີມີແຮງຄືເກົ່າຫັ້ນແຫຼະ. ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ. ເຈັບຢ່າໄດ້ ໄຂ້ຢ່າມີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຈະມີຕໍ່ໄປ ມື້ນີ້ຕໍ່ໄປ ມື້ນີ້ຕໍ່ໄປເດີ ພໍ່ແມ່ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ.